ຈື່ໄປເດີ ເພື່ອນມັນມີຫຼາຍແບບ ເພື່ອນແບບເພື່ອນກິນ ເພື່ອນແບບເພື່ອນທຸກຍາກລຳບາກ ເຊັ່ນ ເພື່ອນແບບເພື່ອນກິນ ບາດແຕ່ເຂົ້າໃກ້ກໍຮູ້ສຶກຈິບຫາຍ ເພື່ອນທີ່ທຸກຍາກລຳບາກນຳກັນ ເຂົ້າໃກ້ມີແຕ່ຄວາມອົບອຸ່ນ ມີແຕ່ຄວາມຮັກ ທະນຸຖະໜອມຮັກ ຊ່ວຍເຫຼືອເຊິ່ງກັນແລະກັນ. ດຽວນີ້ເພິ່ນວ່າ ຖ້າຈະຄົບເພື່ອນ ຕ້ອງຄົບດ້ວຍຈິງໃຈ ຕ້ອງຄົບດ້ວຍເວລາ ເວລາເປັນການພິສູດ ເພິ່ນວ່າ ຕ້ອງເອົາເວລາມາພິສູດຄົນ ເສັ້ນທາງພິສູດມ້າ ເຊັ່ນດຽວກັນກັບຄຳສຸພາສິດ ເພິ່ນວ່າ ຖ້າເຫັນຄົນທີ່ມີເພື່ອນແທ້ ຕ້ອງຮັກສາໄວ້ໃຫ້ດີ ຫຼີກລ່ຽງຈາກເພື່ອນກິນ ຮັກຫອມເພື່ອນແທ້ເອົາໄວ້ ເພາະຈະຊ່ວຍເຮົາໃນຍາມເຈັບເປັນ ໃນຍາມທໍ້ຖອຍ ເພື່ອນຄົນນັ້ນຈະມາໃຫ້ກຳລັງໃຈເຮົາ ເຊື່ອໂລດວ່າ ທຸກຄົນມີເພື່ອນ ມີເພື່ອນແທ້ ແລະ ເພື່ອນກິນທັງນັ້ນ.